ທ່ານຜູ້ຊົມ, ໃນຕອນເຊົ້າວັນທີ 29 ເມສາ 2025 ໄດ້ມີພິທີວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຢູ່ເມືອງໜອງແຮດ ແຂວງຊຽງຂວາງ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ພ້ອມດ້ວຍການນຳແຂວງຊຽງຂວາງ ແລະ ແຂວງຫົວພັນ. ໃນພິທີວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ, ທ່ານ ສຸນທອນ ຊາບັນດິດ ປະທານບໍລິສັດໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ກ່າວສະແດງຄວາມຍິນດີຕ້ອນຮັບບັນດາທ່ານການນຳຂັ້ນຕ່າງໆ ແລະ ແຂກທີ່ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້. ຫຼັງຈາກນັ້ນ, ທ່ານ ສຸລິເດດ ເບົາມະນີໂຄດ ຜູ້ຈັດການໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ວ່າ ໂຄງການດັ່ງກ່າວຕັ້ງຢູ່ບ້ານພຽງຮົງ ເມືອງໜອງແຮດ ແຂວງຊຽງຂວາງ ໂດຍແມ່ນບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນຜູ້ຮັບເໝົາກໍ່ສ້າງ, ມີກຳລັງຕິດຕັ້ງ 124 ເມກາວັດ, ໄລຍະເວລາກໍ່ສ້າງ 4 ເຖິງ 5 ປີ, ເຊິ່ງຕາມແຜນຈະສຳເລັດ ແລະ ເປີດນຳໃຊ້ໃນທ້າຍປີ 2028, ມູນຄ່າໂຄງການປະມານ 360 ລ້ານໂດລາສະຫະລັດ. ເປັນເຂື່ອນໜ້າຄອນກຣີດຫີນຖົມ, ສັນເຂື່ອນມີຄວາມຍາວ 553 ແມັດ, ຕົວເຂື່ອນມີຄວາມສູງ 138 ແມັດ. ໃນຂະນະດຽວກັນ, ທ່ານ ຟາມ ນາທອງ ປະທານສະພາບໍລິຫານບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ໃນນາມຜູ້ຮັບເໝົາກໍ່ສ້າງໂຄງການ ກໍໄດ້ຂຶ້ນມີຄຳເຫັນຕໍ່ພິທີ, ໂດຍໄດ້ລາຍງານໃຫ້ຊາບກ່ຽວກັບປະຫວັດການເຄື່ອນໄຫວທີ່ພົ້ນເດັ່ນຂອງບໍລິສັດໃນໄລຍະຜ່ານມາ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະເອົາໃຈໃສ່ການກໍ່ສ້າງໂຄງການເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ເປັນຕົ້ນ ຈະຈັດຕັ້ງປະຕິບັດຕາມການກໍ່ສ້າງໂຄງການຕາມເຕັກນິກຕ່າງໆຢ່າງເຂັ້ມງວດ, ເຄື່ອນໄຫວວຽກງານສອດຄ່ອງກັບກົດໝາຍ ແລະ ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ດຳເນີນການກໍ່ສ້າງໂຄງການໃຫ້ຮັບປະກັນທາງດ້ານໜ້າວຽກ, ຄຸນນະພາບ, ເຕັກນິກ, ຄວາມສວຍງາມ, ສິ່ງແວດລ້ອມ ແລະ ຄວາມປອດໄພ, ທັງສຳເລັດ ແລະ ສາມາດມອບຮັບໂຄງການຕາມກຳນົດເວລາຂອງສັນຍາທີ່ກຳນົດໄວ້. ໃນໂອກາດນີ້, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ໃຫ້ກຽດມີຄຳເຫັນຕໍ່ພິທີ, ໂດຍໄດ້ຕີລາຄາວ່າ ໂຄງການພັດທະນາເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ແມ່ນໂຄງການພັດທະນາອຸດສາຫະກຳພະລັງງານທີ່ສຳຄັນໂຄງການໜຶ່ງ, ເຊິ່ງຕິດພັນກັບການຜະລິດເພື່ອສົ່ງອອກ, ໂດຍສະເພາະແມ່ນສົ່ງໃຫ້ສາທາລະນະລັດສັງຄົມນິຍົມຫວຽດນາມ. ເປັນໂຄງການທີ່ລົງທຶນສູງ, ນຳໃຊ້ເຕັກນິກທີ່ທັນສະໄໝ, ມີລັກສະນະຄົບວົງຈອນ, ເຊິ່ງເຊື່ອໝັ້ນວ່າ ພາຍຫຼັງການກໍ່ສ້າງໂຄງການນີ້ສຳເລັດ ຈະເປັນເງື່ອນໄຂອັນດີ ປະກອບສ່ວນສຳຄັນເຂົ້າໃນການພັດທະນາອຸດສາຫະກຳພະລັງງານ, ກໍຄືພັດທະນາເສດຖະກິດສັງຄົມຂອງຊາດ. ເວົ້າລວມ, ເວົ້າສະເພາະການປັບປຸງໂຄງລ່າງພື້ນຖານ ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ທ້ອງຖິ່ນທີ່ໂຄງການຕັ້ງຢູ່ໃນປັດຈຸບັນ, ກໍຄືໃນສະເພາະໜ້າ ແລະ ຍາວນານ ໃຫ້ນັບມື້ນັບດີຂຶ້ນເປັນກ້າວໆ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດກົດປຸ່ມເປີດພິທີວາງສິລາລຶກ ແລະ ລັ່ນຄ້ອງ ເພື່ອເປັນສິລິມົງຄຸນໃຫ້ແກ່ໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສຳເລັດຕາມຄາດໝາຍ. ມວນຊົນ ແລະ ສັງຄົມ ພູມໃຈ ປຶ້ມປີຕິຍິນດີ ເວລາ